ທົດ ທົດສອບ ທົດສອບ. ພຸດໂທ ພຸດໂທ. ໂອ້ ມື້ນີ້ອ້າຍຈົວມາສວດມົນນຳຊິຄັກມື້ນີ້ເນາະ. ຢ່າໄຫ້ໃດ໋ ບໍ່ປັ້ນກໍໄດ້ນາ ຜ້ານະ. ເຂີນຈົນປັ້ນຜ້າຈົນ ປັ້ນຜ້າ ຜ້າຈົນຍໍມາແລ້ວ. ຜ້າຈົນຍໍມາແລ້ວ. ໂອ້ ມື້ນີ້ຈັກສ່ຳໃດຈັ່ງສ່ຳຢູ່ຊຸ່ມກິນເຢັນ. ມີອ້າຍຈົວມາບວດນຳຫ້າອົງ ບວດ ພໍແຕ່ວ່າໂກນຫົວເທວະດາກໍຍັງອະນຸໂມທະນາບຸນນຳຝົນຕົກ. ຈັກສ່ຳໃດຈັ່ງສ່ຳຄັກ. ເລື່ອງບວດ ຖ້າວ່າເລື່ອງບວດນີ້ມີໄດ໋ ສະໄໝກ່ອນນະ ຜູ້ໃດມີບຸນ ມີວາສະໜາ ມີບາລະມີນະ ໂອ້ ເທວະດາ ພໍບວດປຶບນີ້ ເທວະດາເອົາບາດມາໃຫ້ເລີຍນະ ເອົາຜ້າໄຕຈີວອນມາໃຫ້. ຄົນມີບຸນມາບວດ ຖ້າເຮົາຊິ ໂອ້ ແລ່ນຊ້າຍແລ່ນຂວາ ກວ່າຊິໄດ້ຜ້າໄຕ ເຂົາກໍເອີ້ນເອົາຜ້າໄຕ ກໍໄປຊື້ຜ້າໄຕ ກໍແມ່ນຜ້າໄຕມືສອງ ເຂົາມາລັກຂາຍໃຫ້. ໂອ້ ຄັກ ຂາດຜ້າໄຕກໍໄດ້. ໂຊກດີເດ້ ໂຊກດີທີ່ຍັງມີອີກອັນໜຶ່ງ ສຳລອງບໍ່ແທ້ ຊິອົງໜຶ່ງບໍ່ໄດ້ບວດແທ້ ເພິ່ນບໍ່ມີຜ້າ. ເບິ່ງກະແຊເຟສບຸກກ່ອນ ມີອອກຕົນຍາດໂຍມເຂົ້າມາຟັງທຳມະມື້. ຈັກຄົນມື້ນີ້ ນັບເບິ່ງດູ ນັບເບິ່ງດູ. ໃຫ້ຕົວນ້ອຍນັບເບິ່ງດູ ໃຫ້ງານມື້ແລກ ເອົາ ນັບໃຫ້ຖືກເດ້ເຮີ້ຍ. 28 ຄົນ ແນ່ໃຈ? ທົດສອບ 28 ຄົນເນາະ. 28 ຄົນ ແນ່ໃຈ? ເອີຍ ເອົາພັດລົມເຈົ້າ ຢ່າໃຫ້ມັນພັດມາຫາຂ້ອຍເດີ. ເຂົ້າໃໝ່. ໜາວໄດ໋ ແມ່ອອກກໍໄດ້ເນາະ ພັດລົມສອງອັນສາມອັນຈີ້ໃສ່. ມື້ນີ້ທຳມະດາ ມື້ນີ້ອາກາດ ມື້ນີ້ຊິພາສວດຄາຖາເງິນລ້ານ 30 ຈົບເດີ ມື້ນີ້ເດີ ພາສວດ. ກໍລໍອອກຕົນຍາດໂຍມມາອີກສັກໜ້ອຍໜຶ່ງກ່ອນເນາະ. ມື້ນີ້ກໍອະນຸໂມທະນາບຸນກັບອອກຕົນຍາດໂຍມເດີ ທີ່ໄດ້ມາສວດມົນນຳກັນ ມານັ່ງສະມາທິສວດມົນ ແລ້ວກໍອະນຸໂມທະນາບຸນເປັນກໍລະນີພິເສດ ຄລີນິກແຂ້ວເນາະ ຈັກມື້ຊິໄປໃຊ້ບໍລິການ. ຢູ່ໃສ? ຄລີນິກແຂ້ວບ້ານປາຂາວ ຫຍັງ ນາງວາສະໜາບໍ ນາງວາສະໜາບໍລິການ ບໍລິບູນ ແລະ ນາງຈັນໄທ ຈິນດາສິດ ຈິນດາສິດເນາະ ຂໍຖວາຍດິນບລັອກຈຳນວນ 1000 ກ້ອນ ໃຫ້ແກ່ພະອາຈານລິນ ພະອາຈານບົວໄລ ລວມມູນຄ່າ 4,500,000 ກີບ. ສາທຸ. ມື້ກ່ອນກໍມາຖວາຍ 1000 ກ້ອນເນາະ ແມ່ນຫວາ? ແມ່ນ ແລ້ວກໍຫີນ ແມ່ນ ແລ້ວກໍຫີນອີກເທົ່າໃດ? ຫີນໜຶ່ງລົດ ຊາຍສາມລົດ ແລ້ວກໍຊີມັງອີກ ຊີມັງໜຶ່ງ. ອໍ ໂຕ ແລ້ວຈະໄປຖືກເລກມາຫວາ? ອໍ ຕັ້ງໃຈມາຊ່ວຍພະອາຈານເນາະ. ລວມໆນີ້ເກືອບ 30 ລ້ານແລ້ວເດ້ເນາະ. ເກືອບ 30. ເອົາ ໃຫ້ເຈົ້າປັງຜູ້ດຽວ ເຈົ້າຮັບເປັນເຈົ້າພາບໄດ໋ ອັນນີ້ສະແດງວ່າ ເຮັດໄປເຮັດມາ ມື້ນີ້ກໍຈ່າຍຄ່າເຄື່ອງໄອ້ນັ້ນອີກ ຈ່າຍຄ່າປູນ 40 ລ້ານມື້ນີ້. ປາດໂທ້ ເງິນກ້ຽງແຕະແຊະ. ມື້ວານນີ້ໄປຖວາຍຢູ່ພຸ້ນ 50 ລ້ານ ມື້ນີ້ເພິ່ນຈັ່ງຈ່າຍຄ່າປູນອີກ 40 ລ້ານ ເງິນໃນບັນຊີຄືຈົນ ທັກຫາລູກສິດ ເອົາ ຊ່ອຍແດ່ໄດ໋ ເສັດຮຽບຮ້ອຍ ລູກສິດກໍ ໂອ້ ຊັອດຄືກັນ ອາຈານເອີຍ. ຖາມອີກລູກສິດຄົນໜຶ່ງວ່າ ໂອ້ ພະອາຈານໂທຫາ ໂອ້ ເປັນຈັ່ງໃດຊ່ວງນີ້? ໂອ້ ອາຈານເອີຍ ຊ່ວງນີ້ກໍຕິດໆຂັດໆ ຫາເງິນກໍຍາກຍາກ ເປັນຈັ່ງໃດອາຈານ? ອາຈານເດ້ ເປັນຈັ່ງໃດອາຈານ ຊ່ວງນີ້ສ້າງວັດສ້າງວາຮອດໃສລະ? ພໍມີເງິນສ້າງວັດຢູ່ບໍ່? ໂອ້ ຊັອດຄືກັນລູກສິດເອີຍ ທາງນີ້. ເສັດຮຽບຮ້ອຍ ລູກສິດກໍແຊວເລ່ນ ອາຈານນະ ແຄ່ຊັອດຂະນ້ອຍນີ້ໄໝ້ແລ້ວ ມັນຫາເງິນບໍ່ທັນ. ເສັດຮຽບຮ້ອຍ ພໍຈ່າຍຄ່າປູນເສັດຮຽບຮ້ອຍ ຈ່າຍຄ່າປູນ ຈ່າຍຄ່າຊີມັງເທອັນນີ້ນະ 40 ລ້ານ ແທ້ຈິງ 40 ລ້ານກັບ 4 ແສນ ເຂົາກໍເລີຍວ່າ ອ້າວ ຂໍຖວາຍ 4 ແສນຄັບພະອາຈານ. ນີ້ ອະນຸໂມທະນາບຸນກັບບໍລິສັດປູນ 789 ເມື່ອກ່ອນຫາກໍມາຖານພະພຸດທະຮູບ ເຂົາເທໃຫ້ຟຣີເດ້ ແລ້ວຍັງມາຮັບເປັນເຈົ້າພາບເສົາອີກໜຶ່ງຕົ້ນ. ບໍ່ແມ່ນໜຶ່ງຕົ້ນແມ່ນບໍ່ມື້ນັ້ນ? ບໍ່ແມ່ນ ຫ້ອງນ້ຳ ຫ້ອງນ້ຳໜຶ່ງຫ້ອງ ຫ້ອງນ້ຳອີກໜຶ່ງຫ້ອງ. ເປັນອັນນີ້ກໍພໍໄປເອົານຳຢູ່ເນາະ ແມ່ນບໍ່? ກໍພໍໄປອັນນັ້ນເອົາຢູ່ນຳ ໃຈບຸນເນາະ. ເສັດຮຽບຮ້ອຍ ພໍຖວາຍ ພະອາຈານຈ່າຍຄ່າປູນ ນາຍຊ່າງກໍ ອາຈານ ອາຈານ ມື້ນີ້ຂໍເບີກອີກ 90,000 ເດີ. ມາເບິ່ງໃນບັນຊີ ປ້າດ ເງິນມີ 89,000 ເງິນມີ 98,000 ພໍດີ ເຫຼືອຕິດບັນຊີຢູ່ 1,000 ບາດ. ຄິດໃນໃຈວ່າ ປູ້ ຂໍປູ່ຂໍຍ່າຂໍເທວະດາກະແມ່ນ ຖ້າພາສາບ້ານເຮົາກະແມ່ນເພິ່ນກະແມ່ນ ຈົນວ່າ ປ້າ ເງິນຄືໃຫ້ໄປມື້ວານມື້ຊືນນີ້ ຍັງຢູ່ນຳບັນຊີຍັງບໍ່ທັນອຸ່ນຊ້ຳເນາະ ອອກໄປແລ້ວ. ກໍເລີຍຈ່າຍຄ່າປ້ຳນ້ຳ ໂອ້ ປ້ຳນ້ຳນີ້ໂຕລະ 13,000 ອອກໂຕ 15,000 ວ່າ 15,000 ຫ້າໂຕ ຄູນໄປເດີ ຖືກເທົ່າໃດ? ເບິ່ງກ່ອນ ປ້ຳນ້ຳ ເບິ່ງກ່ອນ ປ້ຳນ້ຳໂຕລະ 15,000 ເທົ່າໃດ? 75,000 ບວກອີກ ກົງເຕີໄຟອີກ ລົບ ລົບຄູນໄປດູ ໂອ້ ກໍສະແດງວ່າໝົດຫຼາຍສົມຄວນ. ນາຍຊ່າງກໍເລີຍບອກ ອາຈານ ອາຈານ ເປັນຕາອີ່ດູອາຈານເນາະ ເງິນບັນຊີເຫຼືອພັນດຽວ ແມ່ນອີ່ຫຼີບໍ່? ໄປເບິ່ງກ່ອນ ເບິ່ງກ່ອນ. ໂອ້ ຄັກຂະໜາດ ໄດ້ສ້າງເຕັມທີ່ເລີຍ. ຍັງເຫຼືອ 1,127 ບາດ. ຊິບໍ່ແມ່ນມື້ອື່ນນີ້ບໍ່ວະ? 1,127 ບາດ. ເອົາເບິ່ງ ຟັງເບິ່ງສຽງ. ກໍເລີຍບອກວ່າ ເອົ້າ ໄດ້ສ້າງໄດ້ສາ ພັດທະນາວັດວາໃຫ້ຈະເລີນ. ແຕ່ມື້ນີ້ກໍອະນຸໂມທະນາບຸນກັບຈົວເນາະ. ອັນນີ້ຂ້ອຍຊິເບິ່ງເດີ ຂ້ອຍຊິເດົາຊື່ ອັນນີ້ຊື່ຈິມมี่ ອັນນີ້ຊື່ສອນໄຊ ອັນນີ້ຊື່ກອບ ອັນນີ້ຊື່ໂມ ອັນນັ້ນຊື່ໄພວັນ. ຈື່ໄດ້ແລ້ວເນາະແມ່ເນາະ. ອັນນີ້ຈັກປີແລ້ວຮະ? 11 ປີ. ຕັ້ງໃຈບວດຈັກປີເຈົ້າ? ຮະ? ບວດເລີຍ ສາທຸ ບໍ່ເກີນ 5 ມື້ ຖ້າເວົ້າແນວນີ້ນະ. ໃຫ້ຢ່າໃຫ້ສິກໄດ໋ ບໍ່ທັນຢາກເຂົ້າຕິ. ເວົ້າແບບນີ້ສ່ວນຫຼາຍບໍ່ຢາກລອດ. ຄົນບອກວ່າ ໂອ້ ຂ້ານ້ອຍຊິບວດຕະຫຼອດຊີວິດນີ້ ເອົາໄປຫຼາຍຄົນ. ອັນນີ້ບວດ ຕັ້ງໃຈບວດຈັກເດືອນອັນນີ້? ບວດຈົນເຖົ້າ. ເບິ່ງດູ ນາຍເຫັນຜູ້ສາວງາມໆ ໄປເຖາະ ລາສິກຂາບໍ່ເອົາເດ້. ບໍ່ແມ່ນແມ່ອອກ ເຫັນຜູ້ສາວງາມໆ ໂອ້ ອາຈານ ຂ້ານ້ອຍຂໍປ່ຽນຄຳເດີ ຂໍລາສິກຂາ. ນີ້ນະ ຢ່າສິກເດ້ ຕອນນີ້ບໍ່ທັນຮູ້ມັກຜູ້ສາວ ຊິຈັກບວດກໍເນາະ ແມ່ນບໍ່? ພໍໃຫຍ່ຂຶ້ນມາ ອ້າວ ຈັກຮູ້ມັກຜູ້ສາວ ອາຍຸ 18 19 ແລ້ວ ໂອ້ ມັນເປັນຫຼວງຜູ້ສາວເດ້ເນາະ. ເພາະວ່າພະອາຈານນີ້ຜ່ານມາໝົດແລ້ວ ຜູ້ສາວ ຖ້າຜູ້ສາວທັກມາຫາກໍ ໂອ້ຍ ຂ້ອຍບໍ່ໄດ້ມັກຜູ້ສາວ ຂ້ອຍບໍ່ໄດ້ມັກອັນອື່ນ ຂ້ອຍມັກພະພຸດ ພະທຳ ພະສົງ ວ່ານີ້ເດີ. ໂທລະສັບຢູ່ໃສ? ໂທລະສັບ ລະວັງເດ້ ກຸຕິເຂົາງັດເດ້ເຮີ້ຍ. ໃສ່ກະແຈຕິ. ໂອ້ ຄັກ ຈະເລີນພອນ ດີ ມີກຳແພງເຮົາ ລອດປອດໄພ. ອັນນີ້ຈັກປີແລ້ວນີ້? 15 ປີ. ໂອ້ ສຸດຍອດ ສຸດຍອດ. ອັນນີ້ບວດຈັກເດືອນເຮີ້ຍ? ບວດ 7 ມື້. ດຽວຊິເລົ່າໃຫ້ຟັງ ບວດ 7 ມື້ນະ. ອັນນັ້ນເດ້ 7 ມື້. ສົມມຸດວ່າ ເຂົາເອີ້ນວ່າຈັ່ງໃດ? ສົມມຸດວ່າໂຍມພໍ່ໂຍມແມ່ຂໍ ຫຼືວ່າຜູ້ສາວຂໍບໍ? ແບບວ່າສີກາ ແບບໄອ້ເນື້ອຄູ່ເຮົາຂໍບໍ? ຂໍໃຫ້ຢູ່ອີກຈັກ 2-3 ມື້ ຢູ່ບໍ່? ຢູ່ເນາະ. ສາທຸ. ບໍ່ແມ່ນວ່າຊິລັກສິກມື້ແລງນີ້ບໍ່ເອົາໄດ້ບໍ່? ເຄີຍບວດເດ້ເນາະ. ອັນນັ້ນເດ້ ຊິຢູ່ຈັກມື້? 7 ມື້. ສາມສ່ຽວເດ້ເນາະ. ບວດສາມສ່ຽວ ເບິ່ງດູ ສອງສາມຄົນນີ້ ຜູ້ໃດຊິເຮັງກວ່າກັນອອກໄປ. ອັນນີ້ແຕ່ເຮົາເຮັດຫຍັງຢູ່ແຕ່ກ່ອນ? ຮະ? ເຮັດວຽກຫຍັງ? ເຮັດຫຍັງ? ເຂດພິເສດ ສາມຫຼ່ຽມທອງຄຳພຸ້ນນະ. ໂອ້ ແກັງມາເຟຍນີ້ນີ້. ອັນນັ້ນເດ້ ແຕ່ກ່ອນເຮັດວຽກຫຍັງ? ບໍ່ໄດ້ເຮັດວຽກຫຍັງ. ວ່າຊິເອົາເງິນໃສໃສ່ຈ່າຍເນາະ ບໍ່ໄດ້ເຮັດວຽກຫຍັງ. ອັນນີ້ເດ້ລະຮະ? ເບິ່ງທຸລະກິດຊ່ວຍພໍ່ຊ່ວຍແມ່ເນາະ ໃຫ້ປັງໆແດ່ບາດນີ້ນະ. ເຫັນພະອາຈານບົວໄລຖ່າຍລົງເຟສ ເຂົາຖາມວ່າ ທີ່ລາຍໃນນັ້ນນະ ເປັນເສື້ອບໍ່ນະ? ຮູ້ນ້ອຍໄປແລ້ວ ລາຍສັກເຕັມໆນີ້ນະ. ຕອນສັກ ສັກອາຍຸເທົ່າໃດວະ? ສັກອາຍຸ 15 ຜູ້ໃດໜູ? ໂອ້ ສະແດງວ່າໂຫດພໍປະມານເນາະ ເນາະ. ສັກຕອນອາຍຸ 15 ວ່າຕອນອາຍຸ 15 ຊິ ຢ່າວ່າຈັ່ງຊັ້ນຈັ່ງຊີ້ເດີ ຂ້ອຍຍັງແກ້ຊົງແລ່ນອາບນ້ຳຢູ່ເດ້ເຮີ້ຍ. ໂອ້ເນາະ ອັນນີ້ຊິປາໂຕ ອັນນັ້ນກໍສັກຄືກັນບໍ່? ສັກຕອນອາຍຸເທົ່າໃດ? 18 19. ອັນນີ້ຍັງໄຄບໍ່ມີລອຍສັກເນາະ ນີ້. ຄັກໆໆ ໄອ້ຈົວໄອ້ເນນມາບວດນຳ ມ່ວນກຶບບາດນີ້. ພໍດີວ່າຫຼາຍຄົນກໍມາ ມື້ນີ້ກໍຕິດຕໍ່ມາສາມສີ່ຄົນ ຢາກມາບວດ ເອົາລູກມາບວດ. ເພິ່ນລະຖ້າໃຫ້ຈະມື້ສິກກ່ອນລະເນາະ ເພາະວ່າດຽວຊິລ້ຽງບໍ່ກຸ້ມນີ້ ເພາະວ່າມື້ວັນທີເທົ່າໃດສິກ? ອາທິດໜ້າ ວັນ ນັບເບິ່ງເນາະ ນັບມື້ ມື້ນັ້ນຖືກວັນທີໃດ? ວັນພຸດ. ໂອ້ ງາມເດ້ ມື້ວັນພຸດນະ ເບິ່ງເດີ. ວັນອັງຄານຕ້ອງແມ່ນວັນພຸດ. ວັນທີໃດ? ວັນທີ 4. ໂອ້ ຖ້າວັນທີ 4 ນີ້ບໍ່ງາມ ວັນທີ 4 ວັນທີ 4 ວັນທີ 5 ວັນທີ 5 ກໍເປັນວັນທີ ຕ້ອງຫາມື້ງາມເດີ. ເອົາເບິ່ງມື້ວັນທີ 9 ບໍ່ເຮີ້ຍ? ຊີວິດຈະໄດ້ກ້າວໜ້າເນາະ. ຮະ? ຕັ້ງໃຈມາບວດ ຕັ້ງໃຈມາບວດ 7 ມື້. ຂໍເມຍມາໄດ້ເທົ່ານັ້ນຫວາ? ສ່ວນເມຍ ເມຍບໍ່ຍອມເລີຍເນາະ. ກໍເບິ່ງພິຈາລະນາຕາມເຫດປັດໄຈແຫຼະເນາະ. ແຕ່ອາດບໍ່ແນ່ ເພື່ອວ່າ ໂອ້ຍ ຂ້ານ້ອຍຢາກສິກແຮງຈັ່ງໃດ ກໍຈຳເປັນໄດ້ສິກ. ແຕ່ກໍຄືຊິບໍ່ຄືຕິເນາະ ຕາມອະທິຖານໄວ້ເນາະ. ໂອ້ ໄດ້ຢູ່ ນີ້ ຊົມເຊີຍບາດໜຶ່ງນີ້ ຄົນອອກຕົນຍາດໂຍມ ອະນຸໂມທະນາບຸນກັບໄອ້ຈົວໃໝ່ເດີ ໄອ້ເນນໃໝ່ ມາບວດ ມາສຶກສາ ມາປະຕິບັດທຳ ສວດມົນ. ໂອ້ ໃຫ້ເຈົ້ານ້ອຍນັບເບິ່ງດູ ເມື່ອກີ້ນີ້ຈັກຄົນແລ້ວ ບາດນີ້ນັບເພີ່ມອີກເບິ່ງດູ. ເອົານັບເບິ່ງດູ. ນັບ ບໍ່ ນັບບໍ່ອອກກໍໄດ້. ລອງເບິ່ງດູ ເພິ່ນວ່າຊິບວດຕະຫຼອດຊີວິດ. ປາດໂທ້ ເວົ້າມາແລ້ວຂົນໜາວຈົນລຸກພຸ້ນນະ. ຊິໄດ້ເປັນຫຼວງປູ່ຕົວນີ້. ຫຼົງແລ້ວ ຫຼົງອີກ. ເອົ້າ ຕົວນ້ອຍຫຼົງແລ້ວບາດນີ້. ເອົາເບິ່ງດູ ຕົວນ້ອຍບາດນີ້. ເອົາ ຕົວນ້ອຍນັບໃຫ້ແລ້ວບາດນີ້. ເບິ່ງດູ ຊິນັບຖືກບໍ່? ໂອ້ ຫຼວງປູ່ຈິມมี่ນີ້. ຈິມมี่ ໄປແທ້. ຮະ? 30. ໂອ້ 30 ຄົນໄດ໋ມື້ນີ້. 30 ຄົນເພິ່ນວ່າມານະ. ອໍ ໂຕ ຖືວ່າຫຼາຍຄົນຢູ່ເດ້ເນາະ. ເອົາ ເປັນກຳລັງໃຈໃຫ້ອອກຕົນຍາດໂຍມ ກໍເພາະວ່າຢູ່ໃນໄລຟ໌ສົດກໍເພາະວ່າເປັນກຳລັງໃຈໃຫ້. ເອົາ ພ້ອມທີ່ຈະສວດມົນແລ້ວເນາະ. ເປີດໜັງສືຂຶ້ນມາ. ພ້ອມແລ້ວ. ນັ່ງຄຸກເຂົ່າຄືນ ຜູ້ໃດນັ່ງໄດ້ ຖ້າບໍ່ນັ່ງໄດ້ກະ ອັນນັ້ນເດີ ໄມ້ເດີລະ ເອົາໄມ້ໃຫ້ພະອາຈານບໍ່ລະນີ້. ເອົາ ພ້ອມແລ້ວເນາະ ນັ່ງ ໄປນັ່ງຄຸກເຂົ່າຂຶ້ນໄດ້ຈົວ. ມີເບິດລະບໍ່ ຜ້າໄຕຈີວອນ? ໂອ້ ສາທຸ ສາທຸ. ເອົາ ຕຽມພ້ອມ ເອົາ ພ້ອມແລ້ວກາບ ເອົາ ກາບ ກາບ ກາບ. ແລ້ວນີ້ສວດມົນພ້ອມກັນເດີ ເປີດໄປໜ້າທີ 22. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕັງໂຂ ປະນະ ພະຄະວັນຕັງ ເອວັງ ກັນລະຍາໂນ ກິດຕິສັດໂທ ອະພຸຄະໂຕ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ. ພຸດທະວະຣະຫັນຕະວະຣະຕະທິຄຸນາພິຍຸດໂຕ ສຸດທາພິຍານະກະລຸນາຫິ ສະມາຄະຕະໂຕ ວຸດເທສິໂຍ ຈຸສະນະຕັງ ກະມະລັງ ວະສຸໂລ ວັນທາມະຫັງ ຕະມະນິຍານະກະນັງ ສຸສຸຕັງ ພຸດໂທ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ປະທະມານຸສະຕິດຖານັງ ວັນທາມິຕັງ ສິເຣນະຫັງ ພຸດທັດສະຫັດສະມິຕາໂສ ວະ ພຸດໂທ ເມ ສາມິກິສະໂລ ພຸດໂທ ທຸກຂະສະ ກາຕາ ຈະ ວິທາຕາ ຈະ ຫິຕັດສະ ເມ ພຸດທັດສະຫັງ ນິຍາເທມິ ສະລິລະ ຊີວິຕັນຈິທັງ ວັນທັນໂຕຫັງ ຈະລິດສາມິ ພຸດທັດເສວະ ສຸໂພທິຕັງ ນາທິເມ ສະລະນັງ ອັນຍັງ ພຸດໂທ ເມ ສະລະນັງ ວະລັງ ເອເຕນະ ສັດຈະວັດເຊນະ ວັດທາຍັງ ສັດຖຸສາສະເນ ພຸດທັງ ເມ ວັນທະມາເນນະ ຍັງ ປຸນຍັງ ປະສຸຕັງ ອິທະ ສັບເພປິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕຊະສາ ກາເຍນະ ວາຈານະ ວາ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນນະຕຸ ອາຈະຍັນຕັງ ກາລັນຕະເຣ ສັງວະຣິຕຸງ ວາ ພຸດເທ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫີຕິ ສະວາກຂາຕະຕັງ ທິຄຸນະໂຍຄະວະເສນະ ເສຍໂຍ ໂຍ ມັກຂະປັກຂະປະລິຍັດຕິວິໂມກຂະເພໂທ ທຳໂມ ກຸໂລກະພັດຕະນາ ຕະຖາທາລິທາລີ ວັນທາມະຫັງ ຕະມະຫະລັງ ວະລະທຳມະເມດຕັງ ທຳໂມ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ທຸຕິຍານຸສະຕິທານັງ ວັນທາມິຕັງ ສິເຣນະຫັງ ທຳມັດສາຫັດສະມິ ດາໂສ ວະ ທຳໂມ ເມ ສາມິກິສະໂລ ທຳໂມ ທຸກຂັສສະ ຂາຕາ ຈະ ວິທາຕາ ຈະ ຫິຕັສສະ ເມ ທຳມັດສາຫັງ ນິຍາເທມິ ສະລິລັນ ຈີວິຕັນ ຈິທັງ ວັນທັນໂຕຫັງ ຈະຣິດສາມິ ທຳມັດເສວະ ສຸທຳມະຕັງ ນາດຖິເມ ສະລະນັງ ອັນຍັງ ທຳໂມ ເມ ສະລະນັງ ວະລັງ ເອເຕນະ ສັດຈະວັດເຈນະ ວັດຕະຍັງ ສາທຸ ສາສະເນ ທຳມັງ ເມ ວັນທະມາເນນະ ຍັງ ປຸນຍັງ ປະສຸຕັງ ອິທະ ສັບເພ ປິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕຊະສາ ກາເຍນະ ວາຈານະ ວາ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫັນຕຸ ອາຈະຍັນຕັງ ກາລັນຕະເຣ ສັງວະຣິຕຸງ ວາ ທຳເມ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ທັງ ຈັດຕາລິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ສະທຳມະໂຈ ສຸປະຕິປັດຕິຄຸນາພິຍຸດໂຕ ໂຍທາພິໂລ ອະລິຍະບຸກຄະລະສັງຄະເສດໂທ ສີລາທິທຳມະປະວະລາສະຍະກາຍະຈິດໂຕ ວັນທາມະຫັງ ຕະມະລິຍານະກະນັງ ສຸສຸຕັງ ສັງໂຄ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ຕະຕິຍານຸສະຕິທານັງ ວັນທາມິຕັງ ສິເຣນະຫັງ າ ຈະ ວິທາຕາ ຈະ ຫິຕັດສະ ມິງ ສັງຄາສາຫັງ ນິຍາເທມິ ສະຣີຣັນ ຈີວິຕັນ ຈິທັງ ວັນທັນໂຕຫັງ ຈະຣິດສາມິ ສັງຄາໂສ ປະຕິປັນນະຕັງ ນາທິເມ ສະລະນັງ ອັນຍັງ ສັງໂຄ ເມ ສະລະນັງ ວະຣັງ ເອເຕນະ ສັດຈະວັດເຈນະ ວັດທະຍັງ ສາທຸ ສາສະເນ ສັງຄັງ ເມ ວັນທະມາເນນະ ຍັງ ປຸນຍັງ ປະສຸຕັງ ອິທະ ສັບເພ ພິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕຊະສາ ກາເຍນະ ວາຈານະ ວະ ເຈຕະສະ ວາ ສັງເຄ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄະນັນຕຸ ອາຈະຍັນຕັງ ກາລັນຕະເຣ ສັງວະຣິຕຸງ ວະ ສັງເຄ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະຣັງ ປຸນຍັກເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະຣັງ ປຸນຍັກເຂດຕັງ ໂລກັດສາຕິ ຕິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນຍູຫີຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ສະມັນຕາ ຈັກກະວາເລສຸ ອັນຕະລັງ ກັດສັນຕຸ ເທວະຕາ. ສະທຳມັງ ມຸນິຣາຊັດສະ ສຸນັນຕຸ ສັກກະໂມກະດັງ. ສັງເຄ ກາເມ ຈະ ຮູເປ ກິລິສິຂະຣະທະເຕ ຈັນທະລິກເຂ ວິມາເນ ທີເປ ຣະເທ ຈະ ຄາເມ ຕະລຸວະນະຄະເນ ເກຫະວັດຖຸມມິ ເຂເຕ ພູມມາ ຈະຍັນຕຸ ເທວາ ຈະລະທະລະວິສະເມ ຍັກຂັນທະປະນາຄາ ຕິນທັນຕາ ສັນຕິເກ ຍັງ ມຸນິວະລະວະຈະນັງ ສາທະໂວ ເມ ສຸນັນຕຸ. ທຳມະສະວະນະກາໂລ ອະຍັມ ພະທັນຕາ. ທຳມະສະວະນະກາໂລ ອະຍັມ ພະທັນຕາ. ທຳມະສະວະນະກາໂລ ອະຍັມ ພະທັນຕາ. ສາທຸ ສາທຸ ສາທຸ. ຂ້າພະເຈົ້າຂໍໂອກາດອາລາທະນາ ຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນພໍ່ແມ່ຄູບາອາຈານ, ຄຸນງາມຄວາມດີ, ຄຸນບາລະມີ, ສິ່ງສັກສິດທັງຫຼາຍ, 16 ຊັ້ນຟ້າ, 15 ຊັ້ນດິນ, ພະຍາອິນ, ພະຍາພົມ, ພະຍາຍົມມະລາດ, ທ້າວຈະຕຸໂລກະບານທັງສີ່, ເຈົ້າທີ່ເຈົ້າທາງຈະອາລັກຮັກສາ, ພໍ່ປູ່ແມ່ຍ່າເທບໄທ້ເທວາ ສິ່ງສັກສິດທັງຫຼາຍ ຈົ່ງເອົາກັນເຂົ້າມາໂມທະນາສາທຸ. ຂ້າພະເຈົ້າຈະໄດ້ສວດມົນພາວະນາ ເພື່ອເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ, ເສີມບຸນເສີມບາລະມີ, ເສີມດວງຊະຕາເສດຖີ, ເສີມດວງການເງິນການງານໃຫ້ອອກຕົນຍາດໂຍມ ສັດທານາບຸນທັງຫຼາຍ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ, ຂໍໃຫ້ມີໂຊກມີລາບ ມີສຸຂະພາບແຂງແຮງ, ຫາຍເຈັບຫາຍຈົນ, ໃຫ້ມີເງິນເຫຼືອກິນເຫຼືອໃຊ້ເຫຼືອໄວ້ສ້າງບຸນບາລະມີ, ໃຫ້ເປັນເສດຖີໃຈບຸນ, ໃຫ້ເປັນນາຍທຶນໃຈດີ, ໃຫ້ໝົດໜີ້ໝົດສິນ ດ້ວຍອານຸພາບແຫ່ງພະຄາຖາເງິນລ້ານ ຫຼວງພໍ່ປານ ຫຼວງພໍ່ລືສີລິງດຳ ຄູເພິ່ງພະປັດເຈກະພຸດທະເຈົ້າ. ເຈົ້າຂອງພະຄາຖາເງິນລ້ານ ພະໂພທິສັດເຈົ້າທັງຫຼາຍທຸກໆພະອົງ ຈົ່ງມາເປີດໂຊກເປີດລາບ ເປີດວາສະໜາ ເປີດບາລະມີ ເປີດດວງຊະຕາເສດຖີໃຫ້ສຳເລັດສົມຫວັງ ກາຍະວາຈາຈິດຕັງ ອະຫັງ ວັນທາ ນາຄາທິບໍດີ ອົງດຳແສນສິລິ ຈັນດານະຄະລາດ ວິສຸດທິເທວາ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະຂັນທະປະລິດຕັງ ກາຍະວາຈາຈິດຕັງ ອະຫັງ ວັນທາ ພໍ່ປູ່ແມ່ຍ່າ ເທບໄດເທວາທັງຫຼາຍ ຈົ່ງມາອະນຸໂມທະນາສາທຸບຸນຂ້າພະເຈົ້າ ແລະ ສັດທາຍາດໂຍມຈະໄດ້ຕັ້ງຈິດອະທິຖານສວດພະຄາຖາເງິນລ້ານ 30 ຈົບ ເພື່ອເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ໃຫ້ໂຊກລາບວາສະໜາຈົ່ງເປີດແກ່ຂ້າພະເຈົ້າທັງຫຼາຍດ້ວຍເທີນ. ເອົາ ອັນນີ້ຕັ້ງຈິດຕັ້ງໃຈເດີ ບາດນີ້ໃຫ້ອະທິຖານດີໆ ສວດພະຄາຖາເງິນລ້ານ 30 ຈົບ. ນັ່ງສະບາຍໆ ບໍ່ນົບມືກໍໄດ້ ບາດນີ້ເອົາມືວາງລົງ ຄ້າຍໆແບບນັ່ງສະມາທິ ຄ້າຍໆກັບເຮົານັ່ງສະມາທິ ໃຫ້ນັ່ງໂຕຕົງໆ ຢຽດໂຕຕົງໆ ບໍ່ຕ້ອງເຮັດອັນນີ້ເນາະ ຍືດໂຕຕົງໆ ບໍ່ຕ້ອງຄືໄປດຳນາເດ້ ເຮັດໂຕຕົງໆ ຂະຫຍັບຊ້າຍຂະຫຍັບຂວາ ຕັ້ງຈິດຕັ້ງໃຈ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມະນີ ມະມະ ພຸດທະສະ ສະວາໂຫມ ສຳປະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມະນີ ມະມະ ພຸດທະສະ ສະວາໂຫມ ສຳປະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມະນີ ມະມະ ພຸດທະສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມະນີ ມະມະ ພຸດທະສະ ສະວາໂຫມ ສຳປະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທະສະມະນີ ມະມະ ພຸດທະສະ ສະວາໂຫມ ສຳປະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະ ຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸນະໂມ ມະລາຍາ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫມ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຕິສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກ Yakkharakkhā palāyanti, brahmā nāgā devā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virānayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virādayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virādayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virādayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virādayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virādayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virādayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu namo buddhāya. Virādayo viragonāyaṃ virāhiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລຶລຶ Sampaṭicchāmi nāsasimo brahmā ca mahādevā sabbe yakkhā palāyanti, brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavatu buddhāma āhu Namo buddhāya virātāyo viragonāyaṃ virahiṃsā viradāsī viradāsā viraitthiyo buddhassamānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā mahāpuñño mahālābho bhavantu me. Mite bāhu atibudhamā āhu namo buddhāya virātāyo viragonāyaṃ virahiṃsā viradāsī viradāsā viraitthiyo buddhassamānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu atibudhamā āhu namo buddhāya virātāyo viragonāyaṃ virahiṃsā viradāsī viradāsā viraitthiyo buddhassamānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu atibudhamā āhu namo buddhāya virātāyo viragonāyaṃ virahiṃsā viradāsī viradāsā viraitthiyo buddhassamānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu atibudhamā āhu namo buddhāya virātāyo viragonāyaṃ virahiṃsā viradāsī viradāsā viraitthiyo buddhassamānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu atibudhamā āhu namo buddhāya virātāyo viragonāyaṃ virahiṃsā viradāsī viradāsā viraitthiyo buddhassamānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu atibudhamā āhu namo buddhāya virātāyo viragonāyaṃ virahiṃsā viradāsī viradāsā viraitthiyo buddhassamānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະນຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄຸນຄູບາອາຈານ ຄຸນຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ພຸດໂທ. ບັດນີ້ຕັ້ງຈິດຕັ້ງໃຈ ຂະຫຍັບຊ້າຍ ຂະຫຍັບຂວາ ນັ່ງສະມາທິພາວະນາ. ໃຫ້ຫາຍໃຈເຂົ້າຍາວໆ ຈະໄດ້ບໍ່ຢາກນອນ. ຫາຍໃຈອອກຍາວໆ ຈະໄດ້ຮູ້ສຶກຕົວ. ໃຫ້ສັງລວມກາຍ ສັງລວມວາຈາ ສັງລວມໃຈ ໃຫ້ຢູ່ກັບສິນ ໃຫ້ຢູ່ກັບທຳ ໃຫ້ຢູ່ກັບສຽງສວດມົນ ໃຫ້ຢູ່ກັບສຽງທຳມະ. ຢ່າງເມື່ອກີ້ນີ້ ເບື້ອງຕົ້ນກໍໄດ້ພາໄຫວ້ພະສວດມົນ ລຳດັບຕໍ່ໄປກໍຊິໄດ້ນັ່ງສະມາທິພາວະນາ ຟັງພະທຳມະເທດສະໜາ. ຢ່າງມື້ນີ້ກໍມີອອກຕົນຍາດໂຍມ ຄະນະສາຍບຸນສາຍຍາດຕິທຳ ຍາດໂຍມ ແລ້ວກໍມີອ້າຍຈົວອ້າຍເນນ. ມື້ນີ້ມີເນນນີ້ ມີຈົວນີ້ເນນ ມີທັງເນນທັງຈົວນີ້ຫ້າອົງ ມີຫ້າອົງ ແລ້ວກໍອອກຕົນຍາດໂຍມນີ້ມາສວດມົນນັ່ງສະມາທິພາວະນາ ມີ 30 ຄົນມື້ນີ້. ເມື່ອຄືນນີ້ເທົ່າໃດ? ເມື່ອຄືນນີ້ 64 ເນາະ. ມື້ນີ້ 30 ຖືວ່າຂາດໄປເຄິ່ງໜຶ່ງ. ແລ້ວກໍພະສອງອົງ ມານັ່ງສວດມົນພາວະນາບ່ອນລານປະຕິບັດທຳຂອງເຮົານີ້. ເຖິງແມ້ວ່າມັນຈະອຽງໆ ເຖິງແມ້ວ່າມັນຈະອຽງຊ້າຍອຽງຂວາ ແຕ່ກໍບໍ່ເປັນອຸປະສັກ ບໍ່ເປັນບັນຫາ. ແຕ່ກໍຄ່ອຍປັບ ຄ່ອຍປ່ຽນ ຄ່ອຍໄປ ຄ່ອຍສ້າງ ຄ່ອຍສາ ພັດທະນາໄປເລື້ອຍໆເນາະ. ຢ່າງມື້ນີ້ກໍມີອອກຕົນຍາດໂຍມໄດ້ບໍລິຈາກດິນບລັອກມາ 1000 ກ້ອນ. ແຕ່ກ່ອນນະກໍບໍລິຈາກມາ 1000 ກ້ອນ ມື້ນີ້ກໍເອົາມາອີກ 1000 ກ້ອນ. ພະອາຈານຍັງບອກ ເອົ້າ ຫຼາຍມື້ກໍເຮັດໄປເຮັດມາກໍຊິໄດ້ໝົດ ກໍຊິໄດ້ແລ້ວລະ ເຮັດຕາມ ຄ່ອຍເຮັດ ຄ່ອຍເປັນ ຄ່ອຍໄປ. ເພາະວ່າຕອນນີ້ເຮົາກຳລັງກໍ່ຖານພະພຸດທະຮູບເນາະ. ເບື້ອງຕົ້ນພະອາຈານເປັນຄົນທີ່ບອກວ່າ ໂອ້ຍ ຢາກເຮັດບ່ອນນັ່ງສະມາທິ ບ່ອນສວດມົນ ບ່ອນນັ່ງສະມາທິ ບ່ອນສວດມົນ ໄດ້ພາວະນາເນາະ ເອົາໄວ້ໃຫ້ອ້າຍຈົວອ້າຍເນນມາບວດ ແລ້ວກໍມານັ່ງສະມາທິພາວະນາຄັກ. ວ່າເລື່ອງບວດນີ້ນະ ພະອາຈານຊິເລົ່າໃຫ້ຟັງເລື່ອງບວດນີ້ນະ. ຜູ້ໃດກໍ ໂອ້ຍ ບອກວ່າ ໂອ້ຍ ຂ້ານ້ອຍກໍຢາກບວດເດ້. ພໍມາບວດນີ້ ບາງຄົນນີ້ກໍແປກເດ້ ຜູ້ທີ່ຢາກບວດ ຢາກບວດ ຢາກບວດ ຫາບໍ່ໄດ້ບວດ ພໍ່ກັບແມ່ບໍ່ໃຫ້ບວດ. ບາງຄົນບໍ່ຢາກບວດ ບາດນີ້ ບາງຄົນບໍ່ຢາກບວດ ໂອ້ຍ ພໍ່ກັບແມ່ບັງຄັບໄປໃຫ້ບວດ. ພໍ່ກັບແມ່ບັງຄັບໄປໃຫ້ບວດ ຈົນກະຊາກລາກດຶງໄປ. ກະຊິບວດແບບພາສາບ້ານເຮົາ ແບບບວດແບບຈຳເປັນ. ພໍບວດເຂົ້າມາປຶບ ເອົາ ຕິດໃຈ ນັ່ງສະມາທິພາວະນາຄັກ ມ່ວນ. ຖ້າພາສາບ້ານເຮົາວ່າ ນັ່ງສະມາທິແລ້ວຄັກ ນັ່ງສະມາທິແລ້ວ ພາວະນາແລ້ວ ຈິດໃຈສະຫງົບ ບໍ່ວຸ່ນບໍ່ວາຍ. ເພາະວ່າຫຍັງ ຢູ່ເຮືອນມີແຕ່ພໍ່ດ່າແມ່ດ່າ. ກໍເລີຍເຂົ້າມາວັດເຂົ້າມາວາ ໂອ້ ໄດ້ຍິນແຕ່ສຽງທຳມະ ໄດ້ຍິນແຕ່ສຽງສວດມົນ ນັ່ງສະມາທິພາວະນາຄັກ ສະຫງົບຈິດສະຫງົບໃຈ. ກໍເລີຍວ່າ ໂອ້ ບາງອົງເນາະ ບາງອົງກໍ ໂອ້ຍ ຂໍຢູ່ຕໍ່ ເຮັດໄປເຮັດມາບວດ ຈົນຄືພະອາຈານນີ້ແຫຼະ ເຮັດໄປເຮັດມາບວດ ປານນີ້ຍັງບໍ່ມີມື້ສິກຢູ່ ຫາມື້ສິກບໍ່ມີ. ທີນີ້ມາສ້າງວັດ ແຮງຄັກ ບາດນີ້ແຮງບໍ່ໄດ້ສິກແຕ່ລະບາດນີ້ ກໍເລີຍໄດ້ບວດຕໍ່ມານີ້. ບາງຄົນນີ້ ໂອ້ຍ ຕັ້ງໃຈວ່າຊັ້ນ ໂອ້ຍ ຂ້ານ້ອຍນີ້ຂໍບວດຕະຫຼອດຊີວິດ. ຜ່ານໄປສາມມື້ໜຶ່ງ ໄດ້ຂ່າວວ່າສິກເອົາເມຍແລ້ວ. ສິກອອກໄປເອົາເມຍແລ້ວ ປາ ຄືໄວແທ້ບາງອົງ. ແຕ່ບາງອົງນີ້ ໂອ້ຍ ບວດແບບຄວາມຈຳເປັນ ບວດແບບຄວາມຈຳເປັນ. ເວົ້າເຖິງພະອາຈານຊິເລົ່າເລື່ອງໜຶ່ງໃຫ້ຟັງ. ພໍ່ກັບແມ່ຢາກໃຫ້ບວດແຮງ. ມີຜູ້ຊາຍຄົນໜຶ່ງເນາະ ອາຍຸປະມານ 15 ອາຍຸ 15 16 ນີ້ແຫຼະ ຈອບດື້ ຈອບພໍດີດື້ ແບບ ໂອ້ ເຫຼົ້າກໍເກັ່ງກິນນະ ເຫຼົ້າກໍກິນເກັ່ງ ຢາສູບກໍສູບເກັ່ງ ໃຜກໍຕີເກັ່ງ. ໂອ້ ແນວໃດກໍແນວເກັ່ງ. ຂີ່ລົດຈັກມໍເຕີໄຊນີ້ກໍ ເອົາເວົ້າງ່າຍໆ ບໍ່ມີຜູ້ໃດແຊງໄດ້ພຸ້ນນະ ລົດລາວນະ. ໂອ້ ບາດນີ້ພໍ່ກັບແມ່ກໍເຫັນວ່າ ໂອ້ ບ້າອັນນີ້ມັນດື້ແທ້ ອັນນີ້ຄືດື້ແທ້ ໝໍນີ້ຄືດື້ແທ້ ຢາກໃຫ້ໄປບວດ. ພໍຢາກໃຫ້ໄປບວດ ພໍຢາກໃຫ້ໄປບວດກໍເອົາໄປວັດ ເອົາໄປວັດກໍບໍ່ຖືກໃຈ. ໂອ້ ໄປວັດກໍບໍ່ພໍ ໄປນັ່ງສະມາທິພາວະນາກໍບໍ່ໄດ້ແລ້ວ. ບາດນີ້ກໍເລີຍໄປຫາຫຼວງພໍ່ເສີມ. ພໍໄປຫາຫຼວງພໍ່ຢູ່ວັດໜຶ່ງ ບາດນີ້ພໍ່ກັບແມ່ກໍໄປບອກວ່າ ໂອ້ ຫຼວງພໍ່ ຫຼວງພໍ່ ຂ້ານ້ອຍຢາກເອົາລູກມາບວດ ຂ້ານ້ອຍຢາກເອົາລູກມາບວດ. ລູກເຈົ້າເປັນຫຍັງ? ໂອ້ ມັນດື້ແຮງ ມັນຂີ້ດື້ແຮງນະ ມັນບອກບໍ່ຟັງ. ເອົ້າ ບາດນີ້ ຫຼວງພໍ່ກໍເລີຍມາຖາມ ຍາພໍ່ກໍຖາມ ເອົາ ເປັນຫຍັງຄືເອົາມາບວດ? ມັນດື້ແຮງ ບອກບໍ່ຟັງ ຢາກໃຫ້ຫຼວງພໍ່ນີ້ສອນໃຫ້ແດ່. ໂອ້ຍ ລູກໃຜລູກມັນ ຂະໜາດເຈົ້າຍັງບໍ່ຟັງ ແລ້ວມາຢູ່ວັດຊິມັນບໍ່ເຜົາກຸຕິຂ້ອຍບໍ່? ຍາພໍ່ເພິ່ນກໍຢ້ານເດ້ເນາະ ເພາະກຸຕິເພິ່ນມີແຕ່ຂະໜົມເດ້ ມີແຕ່ມາມ່າປາກະປ໋ອງ ເພາະວ່າເພິ່ນໄປໃສ່ບາດໄດ້ຫຼາຍ. ບັດນີ້ກໍເລີຍບອກວ່າ ເອົາມາເບິ່ງດູລູກຊາຍເຈົ້າ. ລູກຊາຍບອກກໍຍ່າງກໍແບບຕ່າງໝູ່ເດ້ເນາະ ຫາກະລົ້ມຈັກມາມື້ວານມື້ຊືນນີ້ ຍ່າງກໍກະເດວັບກະເດວັບ ມາຮອດກໍກາບສາມຄັ້ງ ກໍກາບປຶບປຶບປຶບ ບໍ່ເຄີຍເຂົ້າວັດຈັກເທື່ອ ກາບພະກໍສາມຄັ້ງ. ບັດນີ້ຍາພໍ່ກໍຖາມວ່າ ເອົ້າ ເປັນຫຍັງວະ ຂາຄືຍ່າງເຄໆວະ? ໂອ້ຍ ລົ້ມລົດ ລົ້ມລົດ ຫຼືວ່າລົດຕຳເສົາໄຟ. ໂອ້ເນາະ ເອົາແຂ້ວນັ້ນໄປໃສເຫຼັ້ມໜຶ່ງວະ? ເອົາເສົາໄຟຟ້າເປັນເບກ. ປາໂຕ ສົມຄວນຄວາມດື້. ບັດນີ້ພໍ່ກັບແມ່ກໍເລີຍຖາມວ່າ ໂອ້ ຢາກໃຫ້ບວດ. ດຽວນີ້ກໍຜູ້ຊາຍນັ້ນກໍບອກວ່າ ໝໍນັ້ນກໍບອກວ່າ ໂອ້ຍ ຖ້າບວດນີ້ ໃຫ້ຖາມໝູ່ຖາມຄູ່ກ່ອນໄດ໋ ໃຫ້ຖາມໝູ່ຖາມຄູ່ກ່ອນວ່າ ຖ້າຊິບວດອີ່ຫຼີກໍຂໍຖາມໝູ່ຖາມຄູ່ກ່ອນ. ກໍຄືກັບໄອ້ກອບກັບໄອ້ວັນໄຊນີ້ແຫຼະ ຄືໄອ້ກອບກັບຜູ້ໃດລະ ໂມເນາະ ແລ້ວກໍໄພວັນນີ້ນະ. ໂອ້ຍ ຖ້າບວດກໍບວດເປັນໝູ່ເດ້ ຖ້າບວດຜູ້ດຽວຂ້ອຍບໍ່ບວດ. ກໍເລີຍມາບວດນຳກັນຊະ ເຮັດໄປເຮັດມາໄດ້ມາບວດນຳກັນນະ ສາມຄົນ ສາມສ່ຽວ. ເອົາ ເວົ້າຕໍ່ ບາດນີ້ ອົງນັ້ນກໍວ່າ ເອົາ ຖ້າຊິບວດກໍຂໍຖາມໝູ່ກ່ອນ. ຍາພໍ່ເພິ່ນກໍເລີຍບອກວ່າ ເອົາ ຊິຖາມເຮັດຫຍັງໝູ່ ຊິຖາມເຮັດຫຍັງຄູ່ ກໍບວດເລີຍຕິ. ເອົາ ຖາມໝູ່ຖາມຄູ່ກ່ອນ. ເອົາ ໝູ່ກັບຄູ່ມັນເປັນຈັ່ງໃດ? ມັນເຄີຍລ້ຽງເຮົາບໍ່? ມັນເຄີຍລ້ຽງເຮົາບໍ່ວະ? ມັນກໍລ້ຽງຫັ້ນແຫຼະ ລ້ຽງເຫຼົ້າ. ຜູ້ໃດມັກກິນເຫຼົ້າຊິຖືກສະເປັກ ມັນກໍລ້ຽງຫັ້ນແຫຼະ ລ້ຽງເຫຼົ້າ. ຍາພໍ່ກໍເລີຍວ່າ ໂອ້ ເປັນອັນນີ້ບໍ່ໄດ້ ລູກຊາຍເຈົ້ານີ້ ຕ້ອງເອົາບວດເດີ. ພໍ່ກັບແມ່ນີ້ມີພະຄຸນຕໍ່ເຮົາເທົ່າໃດ? ພໍ່ກັບແມ່ນີ້ ເຮົານີ້ມີພະຄຸນເທົ່າໃດ? ຖ້າເຈົ້າບໍ່ບວດນີ້ ໂອ້ ອັນຕະລາຍ. ເອົາ ຕອນນີ້ຍາພໍ່ເພິ່ນຢາກໃຫ້ບວດຢູ່ນຳເດ້ເນາະ ຕົວນ້ອຍບໍ່ມີຄົນຖູສາລາ ເພິ່ນກໍຫາວິທີແລ້ວ ກໍຄືກັບພະອາຈານນີ້ລະວະ ຕົວນ້ອຍບໍ່ມີກໍຫາເອົາຕົວນ້ອຍໆນີ້ລະມາບວດນຳ. ບັດນີ້ຍາພໍ່ນະກໍເລີຍບອກວ່າ ເອົາ ເອົາຈັ່ງຊີ້ ຖ້າເຈົ້າຢາກຮູ້ວ່າພໍ່ກັບແມ່ນີ້ມີພະຄຸນປານໃດ ຕອນເພິ່ນ 9 ເດືອນ 10 ເດືອນນີ້ ຮູ້ບໍ່ວ່າເພິ່ນລຳບາກປານໃດ? ບໍ່ຮູ້ແລ້ວຄັບ. ເພິ່ນກໍບໍ່ຮູ້ແລ້ວ ຂ້ານ້ອຍກໍບໍ່ເຄີຍ. ຖ້າເຈົ້າຢາກຮູ້ນີ້ນະ ວ່າພໍ່ກັບແມ່ນີ້ ຄົນເປັນແມ່ນີ້ລ້ຽງເຈົ້າມານີ້ລຳບາກປານໃດ 9 ເດືອນ 10 ເດືອນຢູ່ໃນທ້ອງ ໃຫ້ເຈົ້ານີ້ນະ ເອົາໝາກພ້າວນະ ສາມສີ່ໜ່ວຍ ຫຼື ສີ່ຫ້າໜ່ວຍນີ້ ມັດເປັນປຸ້ມເປັນປຸ້ມ ແລ້ວເອົາມາແຂນໃສ່ໃນທ້ອງນີ້ນະ ເຈົ້າຊິຮູ້ເອງວ່າແມ່ນີ້ນະ ມີຄວາມລຳບາກເທົ່າໃດ ກ່ອນຊິເກີດເຮົາໄດ້ມາ. ອົງນ້ອຍໆມັນກໍຕອບຄືນວ່າ ໂອ້ຍ ຍາພໍ່ເອີຍ ຫາກຂ້ານ້ອຍເອົາໝາກພ້າວນີ້ນະ ໃສ່ທ້ອງນີ້ ສາມສີ່ລູກ ອາລຸງຕຸງນັງນີ້ ໄປຫຼິ້ນນຳກາງບ້ານ ເຂົາກໍວ່າຜົມນີ້ເປັນບ້າແລ້ວ ກໍມີແຕ່ຄົນເປັນບ້ານັ້ນແຫຼະໃສ່ລາວ. ແມ່ນຄວາມລາວເວົ້າ. ບັດນີ້ຍາພໍ່ອົງນີ້ກໍເລີຍວ່າ ໂອ້ ເປັນຈັ່ງໃດໝໍນ້ອຍໆນີ້ ມັນຄືຊິບວດຍາກຢູ່ດອກ. ເອົາຈັ່ງຊີ້ ເບິ່ງດູ ເອົາລາຍມືມາເບິ່ງດູ. ຍາພໍ່ກໍແຕ່ກ່ອນກໍບໍ່ເຄີຍເປັນໝໍດູ ກໍຊິໄດ້ມາເປັນໝໍດູຍ້ອນຢາກເອົາຄົນມາບວດນຳນີ້ ກໍເລີຍເບິ່ງລາຍມືວ່າ ໂອ້ ໂອ້ ອັນນີ້ລາຍມືແນວນີ້ ລາຍມືເສດຖີໃດ໋. ລາຍມືແນວນີ້ ລາຍມືເສດຖີ ຖ້າບວດສັກ 10 ມື້ນີ້ ສິກອອກໄປນີ້ ຊິໄດ້ເປັນເສດຖີເດ້. ວ່າແມ່ນຢູ່ບໍ່ຫຼວງພໍ່? ວ່າແມ່ນ ແມ່ນຄັກ. ຖ້າເຈົ້າມາບວດກັບຍາພໍ່ນີ້ນະ ສັກ 10 ມື້ນີ້ ເຈົ້າອອກໄປນີ້ ຊິໄດ້ເປັນເສດຖີ. ບັດນີ້ຍາພໍ່ກໍຫາວິທີຫາແຜນແລ້ວເນາະ ກໍເລີຍຖາມວ່າ ຫ້ວຍ ແມ່ນລູກຊາຍເຈົ້າຢູ່ຫວານີ້? ຖາມແມ່ລາວ ຖາມແມ່ອອກ ແມ່ນລູກຊາຍເຈົ້າຢູ່ຫວານີ້? ແມ່ນລະຂ້ານ້ອຍ. ໂອ້ ລູກຊາຍເຈົ້ານີ້ ລາຍມືນີ້ເປັນເສດຖີໃດ໋ນີ້ນະ. ຖ້າມັນບວດນີ້ ມັນຊິໄດ້ເປັນເສດຖີ. ໂອ້ ທີນີ້ກໍເລີຍຖາມວ່າ ເຈົ້ານີ້ເກີດວັນຫຍັງ? ໂອ້ຍ ຂ້ານ້ອຍ ລູກຊາຍຂ້ານ້ອຍນີ້ເກີດວັນຈັນ ປີຈໍ. ເກີດວັນຈັນປີຈໍ ມັນເກີດຕອນໃດລະ? ເພິ່ນກໍບອກວ່າເກີດ ໄອ້ຈັກ ຂ້ານ້ອຍກໍບໍ່ຈື່ປານໃດ ຍັງຈື່ແຕ່ວ່າຕອນມັນເກີດນັ້ນ ຕອນຄວາຍເຂົ້າຄອກ ວ່າຊັ້ນ. ໂອ້ ຈື່ຄັກ ຕອນຄວາຍເຂົ້າຄອກພຸ້ນນະ. ລາວວ່າ ໂອ້ ຖ້າເຈົ້າບວດເດີ ເຈົ້າຊິໄດ້ເປັນເສດຖີໃດ໋. ຖ້າໄດ້ບວດນີ້ໄດ້ເປັນເສດຖີຄັກ. ຍາພໍ່ເພິ່ນຟັນທົງຈັ່ງຊັ້ນ. ແມ່ນອີ່ຫຼີບໍ່ຍາພໍ່? ເປັນອີ່ຫຼີ ອີ່ຫຼີຕິ? ເປັນເສດຖີອີ່ຫຼີຕິ? ແມ່ນ. ບວດໃຫ້ກັບຍາພໍ່ນີ້ ໂອ້ ຊິໄດ້ເປັນເສດຖີ. ເພາະວ່າຫຍັງ? ບຸນເຈົ້າມາທາງນີ້ເດ້ ວ່າ. ໂອ້ ຈັ່ງໃດກໍຢ່າເດີພໍ່ ຂ້ານ້ອຍຂໍໄປຖາມໝູ່ກ່ອນ ຖາມໝູ່ກ່ອນວ່າໝູ່ຊິໃຫ້ບວດບໍ່. ຫວ້າຍ ໝໍນີ້ມັນຍັງຕິດໝູ່ຕິດຄູ່ເດ້ ບໍ່ໄດ້ ວ່າຊັ້ນ. ຂ້ານ້ອຍຊິໄປຖາມໝູ່ກ່ອນ. ກໍເລີຍບອກວ່າ ໂອ້ຍ ຕ້ອງບວດມື້ນີ້ ວ່າຊັ້ນ. ຖ້າບໍ່ໄດ້ບວດມື້ນີ້ ກໍຊິບໍ່ໄດ້ເປັນເສດຖີ. ເອົາ ຍາພໍ່ກໍຈີເຂົາ ຈີເຂົາ ແລ້ວບັດນີ້ ອົງໃນຫັ້ນກໍບອກວ່າ ເອົ້າ ຊິໃຫ້ບວດມື້ນີ້ອີ່ຫຼີຕິ? ຈັ່ງໃດກໍຢ່າ ຂ້ານ້ອຍຂໍໄປຖາມໝູ່ຄູ່ກ່ອນນາ. ຍາພໍ່ກໍເລີຍວ່າ ຂໍເຖາະ ບວດມື້ນີ້. ກໍເລີຍຕັດສິນໃຈບັດນີ້ ເອົ້າ ບວດກໍບວດ ບວດກໍບວດລະບັດນີ້. ລູກຊາຍອັນນັ້ນກໍຕັດສິນໃຈບວດ ກໍເລີຍຖາມວ່າ ເອົາ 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 ນາງເອີຍ ໃຫ້ເຈົ້ານີ້ໄປຟ້າວໄປເອົາຂັນຫາມາ ໄປເອົາດອກໄມ້ມາ ກໍຄືມື້ນີ້ແຫຼະ. ຄືເຮົາໄດ້ໂກນຜົມແລ້ວກໍມີ ເຮົາແຖຜົມນີ້ກໍມີຂັນຫ້າ ມີດອກໄມ້ ຂໍຂະມາພໍ່ ຂໍຂະມາແມ່ ເນຍ. ທີນີ້ອົງນັ້ນກໍມາແລ້ວ ເຮັດຂັນຫ້າ ເຮັດດອກໄມ້ ຂໍຂະມາພໍ່ ຂໍຂະມາແມ່ ກໍເລີຍ ຄົນເປັນແມ່ກໍເລີຍຫັກດອກໄມ້ມາ. ພໍໃສ່ຂັນຫ້າໃສ່ຫຍັງເສັດລຽບຮ້ອຍ ກໍຮ້ອງພໍ່ມາລະ ພໍ່ໃຫຍ່ ພໍ່ໃຫຍ່ ມາເດີ ມາເດີ ອັນລູກຊາຍເຈົ້າຊິບວດ. ວ້າຍ ລູກຊາຍຊິບວດອີ່ຫຼີຕິ? ບວດນະ ບວດອີ່ຫຼີ. ໂອ້ຍ ພໍ່ກັບແມ່ຍົກມືສຸດສອກເລີຍເດີ. ເພິ່ນຢາກໃຫ້ລູກຊາຍເພິ່ນບວດເດ້ເນາະ. ດຽວນີ້ມາກາບນັ້ນ ກາບສາມຄັ້ງ ປຶບ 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 ເອົາ ຕັ້ງນະໂມສາມຈົບ. ທີນີ້ອົງນັ້ນກໍຕັ້ງນະໂມແລ້ວບັດນີ້ ນະໂມ ນະໂມ ນະໂມ. ວ້າຍ ໃຫ້ຕັ້ງນະໂມສາມຈົບ ບໍ່ແມ່ນວ່ານະໂມ ນະໂມ. ຈັກແລ້ວຄັບ ຜົມກໍບໍ່ໄດ້ຄືກັນ. ກໍຄືມື້ນີ້ແຫຼະ ບວດຈົວບອກໃຫ້ຕັ້ງນະໂມສາມຈົບນຳກັນ ຍັງງຽບກິບ. ບອກວ່າ ເອົາ ຕັ້ງນະໂມສາມຈົບນຳກັນເດີ ນະໂມຕັດສະ ພະຄະວະໂຕ. ງຽບເພິ່ນ. ອົງໜຶ່ງຫັ້ນແຊດຂຶ້ນມາບອກວ່າ ເອົາ ໃຫ້ອາຈານເພິ່ນເວົ້າກ່ອນເນາະ. ພະອາຈານກໍເລີຍວ່າ ເວົ້າຕອນນີ້ລະ ເວົ້າພ້ອມພະອາຈານນີ້ລະ. ຈັ່ງນະໂມ ນະໂມຕັດສະ ພະຄະວະໂຕ. ເກືອບບໍ່ໄດ້ບວດ ມື້ນີ້ຝົນຕົກໝົດມື້. ເສັດລຽບຮ້ອຍ ກໍຕັ້ງນະໂມສາມຈົບ ບວດ. ບັດນີ້ກໍຂໍຂະມາພໍ່ ຂໍຂະມາແມ່. ຕັ້ງນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕັ້ງນະໂມເສັດລຽບຮ້ອຍ ຂໍຂະມາ. ຂ້າພະເຈົ້າຊື່ ຂ້າພະເຈົ້າຊື່ ຂໍຂະມາພໍ່ ຂໍຂະມາແມ່ ຂໍຂະມາພໍ່ ຂໍຂະມາແມ່ ດ້ວຍກາຍວາຈາໃຈ ດ້ວຍກາຍວາຈາໃຈ ທີ່ໄດ້ລ່ວງເກີນ ທີ່ໄດ້ລ່ວງເກີນ ເຄີຍດ່າພໍ່ ເຄີຍດ່າພໍ່. ພໍ່ກັບແມ່ກໍເລີ່ມນ້ຳຕາໄຫ້ງຶກ ເພິ່ນໄຫ້ແລ້ວ ບັດນີ້ເພິ່ນດີໃຈເນາະ ລູກເພິ່ນບວດ. ເອົ້າ ຍາພໍ່ກໍ ເປັນຫຍັງລະ? ໂອ້ຍ ດີໃຈ ລູກຊາຍບວດ ວ່າຊັ້ນ. ພໍ່ກໍໄຫ້ ແມ່ກໍໄຫ້. ໂອ້ຍ ເຮັດໄປເຮັດມາ ໄດ້ບວດອີ່ຫຼີ. ບວດເຂົ້າມາ ຍາພໍ່ກໍຖາມ ເປັນຫຍັງເຈົ້າຄືໄປເຜົາໂຮງຮຽນເຂົາ? ວ້າຍ ບໍ່ເຜົາໄດ້ຈັ່ງໃດຄັບ ບໍ່ເຜົາໄດ້ຈັ່ງໃດ? ມັນດ່າຂ້ານ້ອຍແມ ມັນດ່າຂ້ານ້ອຍ ດ່າຮອດພໍ່ຮອດແມ່ ຂ້ານ້ອຍກໍໄປເຜົາໂຮງຮຽນມັນແລ້ວ. ດ້ວຍຄວາມດື້ ຊິເຈົ້າວ່າຊິເຈົ້າດື້ ອົງນີ້ແຮ່ງດື້ກວ່າຊິເຈົ້າ. ໂອ້ຍ ເຜົາໂຮງຮຽນ. ໂອ້ຍ ຖ້າຍາພໍ່ໄອ້ມາວັດຊິບໍ່ມາເຜົາວັດ ບໍ່ມາເຜົາກຸຕິຍາພໍ່ບໍ? ບໍ່ເດ້ ຍາພໍ່ບໍ່ໄດ້ດ່າຂ້ານ້ອຍ ຂ້ານ້ອຍກໍຊິບໍ່ເຜົາ. ໂອ້ຍ ໝໍນີ້ບໍ່ທຳມະດາຕົວະ. ພໍຢູ່ມາສອງສາມມື້ ບາດນີ້ກໍມີໄດ໋ ບາດນີ້ມີພະນັກເລງມາ ບາດນີ້ລອຍສັກເຕັມຕົວ. ຂອງໄອ້ກອບວ່າລອຍສັກຫຼາຍ ຂອງໄອ້ໂຈໂມວ່າລອຍສັກຫຼາຍ ຍັງບໍ່ສູ້ເຂົາ. ລອຍສັກສອງສາມອົງມາແລ້ວ ບາດນີ້ພະສອງສາມອົງ ລອຍສັກຄ້າຍໆວ່າພະຈອມຂະໝັງເວດ ມາຮອດກໍກາບສາມຄັ້ງ ຍາພໍ່ຄັບ ຍາພໍ່ຄັບ. ຂ້ານ້ອຍຂໍມາຢູ່ນຳເດີ ຂ້ານ້ອຍ ຂ້ານ້ອຍຂໍມາຢູ່ນຳສອງສາມມື້. ເສັດຮຽບຮ້ອຍ ມາຮອດແລ້ວກໍນອນແຫຼະ ເຈົ້າເພິ່ນເອົາພະນັກເລງ ຫາກໍຈະອອກມາຈາກນັ້ນ ກໍມາຮອດກໍນອນ ຫຼິ້ນໂທລະສັບ ຫຼິ້ນເກມ ຈຸ້ງຈິ້ງ ຈຸ້ງຈິ້ງ ຈຸ້ງຈິ້ງ. ພໍນອນໄປ ບິນທະບາດກໍບໍ່ໄປບິນ ສວດມົນກໍບໍ່ສວດ. ອ້າວ ຍາພໍ່ເພິ່ນກໍເລີຍວ່າ ເຮັດຈັ່ງໃດ ພະສອງອົງສາມອົງນີ້ ຕອນກາງຄືນມາລະ ບໍ່ຫຼັບບໍ່ນອນ ບໍ່ຕື່ນແຕ່ເຊົ້າມາ ບໍ່ໄປບິນທະບາດ ໂອ້ ບໍ່ໄດ້. ກໍເລີຍເອີ້ນໂຈນ້ອຍມາ ໂຈນ້ອຍ ໂຈນ້ອຍ ຍາພໍ່ຫາເລື່ອງໃຫ້ຊ່ອຍແດ່ ຍາພໍ່ຫາໃຫ້ຊ່ອຍແດ່ວ່າ. ເຮັດຈັ່ງໃດຂ້ານ້ອຍ? ຍາພໍ່ຂໍໃຫ້ໂຈນ້ອຍຊ່ອຍຍາພໍ່ແດ່. ເປັນຫຍັງລະຂ້ານ້ອຍ? ຢາກໃຫ້ສອນສອງສາມອົງນີ້ນະ ພະສອງສາມອົງນີ້ນະ. ສອນຈັ່ງໃດຂ້ານ້ອຍ? ເອົາຈັ່ງຊີ້ ຕອນເຊົ້າມາ ໃຫ້ໂຈນ້ອຍນີ້ໄປຕີລະຄັງ ແປ້ງ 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 ແລ້ວສວດມົນນັ່ງສະມາທິ ແລ້ວເສັດຮຽບຮ້ອຍໄປບິນທະບາດ ເຮັດແນວນີ້ຈັກເຈັດມື້ເດີ. ໂຈນ້ອຍກໍເຮັດ ໂອ້ ຂ້ານ້ອຍບໍ່ກ້າເດ້ຂ້ານ້ອຍ ໄປປຸກມື້ເຊົ້ານີ້ ໂອ້ ຄູບານັ້ນເກືອບເຕະຂ້ານ້ອຍວ່າ ບອກວ່າ ຊິມາປຸກເຮັດຫຍັງວ່າ ເພິ່ນເວົ້ານະ ຊິມາປຸກເຮັດຫຍັງ ຢູ່ວັດບໍ່ເຄີຍຜູ້ໃດປຸກເດ້. ຄ້າຍໆກັບແບບວ່າຢູ່ເຮືອນບໍ່ມີຜູ້ໃດມາປຸກເດ້ ແຕ່ພໍມາບວດແລ້ວມາປຸກຫັ້ນນະ ເພິ່ນກໍແບບຢາກຫາຍ. ທີນີ້ເສັດຮຽບຮ້ອຍ ໂຈນ້ອຍກໍຕື່ນມາແຕ່ເຊົ້າ ກໍໄປຕີລະຄັງຫັ້ນ ແປ້ງ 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 ແລ້ວກໍໄປບິນທະບາດມາ ເຮົາກໍກວາດເຮືອນວັດ ເຮັດແບບຄ້າຍໆແບບຂະຫຍັນຫັ້ນນະ. ທີນີ້ມາໂຈນ້ອຍກໍເຮັດແລ້ວ ຍາພໍ່ກໍເຫັນ ບາດນີ້ໄອ້ຈົວເຮັດວຽກແມ່ນຫຍັງກໍຈົວໝົດ ແມ່ນຫຍັງກໍຈົວໝົດ ສອງສາມອົງນັ້ນກໍບໍ່ໄປບິນທະບາດ. ບາດນີ້ມື້ນັ້ນພັດໄປບິນທະບາດ ໄປເຫັນຜູ້ສາວຢູ່ຂ້າງເຮືອນ ເພິ່ນມັກຜູ້ສາວ. ບາດນີ້ມາຮອດກໍລົມກັນແລ້ວ ລົມກັນວ່າ ໂອ້ ຜູ້ສາວຜູ້ນັ້ນງາມ ຖ້າເຮົາໄດ້ຊິສິກ ເຮົາຊິໄປແຕ່ງງານກັບມັນລະ. ບາດນີ້ຍາພໍ່ເພິ່ນໄດ້ຍິນຢ່າງນັ້ນວ່າ ໂອ້ ເປັນພະເປັນເຈົ້າຄືວ່າໄປລົມຈັ່ງຊີ້ ເປັນພະເປັນເຈົ້າຄືໄປເວົ້າຈັ່ງຊີ້ ມັນບໍ່ແມ່ນໃດ ໄປ ຖ້າເປັນຈັ່ງຊີ້ໃຫ້ສິກຂາ ໃຫ້ລາສິກຂາໄປນຸ່ງກະໂປງພຸ້ນ ໄປນຸ່ງສິ້ນພຸ້ນວ່າ. ໂອ້ຍ ແຕ່ພໍ່ເພິ່ນຮ້າຍເດ້ ບວດເຂົ້າມາແລ້ວ ກິນເຂົ້າຂອງອອກຕົນຍາດໂຍມລະ ມົນກໍບໍ່ສວດ ບາດກໍບໍ່ບິນ ສາລົງສາລາບໍ່ຖູ ເຮັດຫຍັງກໍໃຫ້ໄອ້ຈົວນ້ອຍເຮັດ. ໄອ້ຈົວນ້ອຍມານີ້ນູ ບອກໄອ້ຈົວນ້ອຍລະ ສົມມຸດວ່າ ກໍບອກໄອ້ຈົວນ້ອຍມາແລ້ວ ຖາມໄອ້ຈົວນ້ອຍ ໄອ້ຈົວນ້ອຍ ລະຄັງຜູ້ໃດຕີ? ຂ້ານ້ອຍ. ເນຍ ສາລາຜູ້ໃດກວາດ? ຂ້ານ້ອຍ. ບາດຜູ້ໃດໄປບິນ? ຂ້ານ້ອຍ. ວ່າ ແລ້ວຊິເຈົ້າເດ? ພະສອງສາມອົງນີ້ບໍ່ກິນເຂົ້າບໍ່ເຮີ? ເພິ່ນກໍ ອ້າວ ເສັດຮຽບຮ້ອຍ ໄອ້ຈົວນ້ອຍໄດ້ນາແລ້ວ ບາດນີ້ເນາະ ໄອ້ຈົວນ້ອຍໄດ້ນາແລ້ວ ພະສອງສາມອົງນັ້ນອາຍ ບາດ ພໍອາຍແລ້ວເຮັດແນວໃດລະ? ຕື່ນເຊົ້າມາກໍໄປບິນທະບາດ ໄປບິນທະບາດກໍເສັດຮຽບຮ້ອຍ ໄປບິນທະບາດກໍມາສັນເຂົ້າ ເຮັດຕາມຈົວນ້ອຍ ເຮັດໄປເຮັດມາ ພະສາມອົງນັ້ນກໍເພິ່ນວ່າ ໂອ້ ຂ້ານ້ອຍຂອບອົກຂອບໃຈຍາພໍ່ ຖ້າບໍ່ມີຍາພໍ່ສັ່ງສອນຂ້ານ້ອຍນີ້ ຂ້ານ້ອຍຄືຊິຫຼົງຜິດລະ ຄືຊິຕິດເຫຼົ້າຕິດຢາ ຄືຊິບໍ່ກັບເນື້ອກັບຕົວເປັນຄົນດີຂອງພໍ່ຂອງແມ່. ຫຼັງຈາກທີ່ຜ່ານມາໄດ້ສອງສາມອາທິດ ພໍ່ກັບແມ່ກໍມາຢາມ ບາດນີ້ພໍ່ກັບແມ່ກໍມາຢາມຈົວນ້ອຍ ແລ້ວກໍຄູບາອາຈານສອງສາມອົງ ພໍ່ກັບແມ່ກໍມາ. ໂອ້ຍ ພໍ່ກັບແມ່ເຫັນແລ້ວນ້ຳຕາໄຫຼ ເພາະວ່າຫຍັງ? ຜິວພັນກໍຜ່ອງໃສ ຈາກເຄີຍອະເລເກນັງກໍກັບເນື້ອກັບຕົວ. ພໍມາບວດເສັດຮຽບຮ້ອຍກະ ພໍ່ກັບແມ່ກໍດີອົກດີໃຈ ພໍ່ກັບແມ່ກໍພູມອົກພູມໃຈ. ບັດນີ້ໄດ້ສອງສາມພັນສາ ກໍໄດ້ລາສິກຂາ ລາສິກຂາກໍບໍ່ໄດ້ໄປຫຍຸ້ງກັບສິ່ງເສບຕິດ ບໍ່ໄດ້ໄປຫຍຸ້ງກັບເຫຼົ້າ ບໍ່ໄດ້ໄປຫຍຸ້ງກັບສຸລາຢາເມົາ ກັບເນື້ອກັບຕົວເປັນຄົນດີຕັ້ງໃຈ. ບັດນີ້ຈາກທຸລະກິດພໍ່ແມ່ກໍສານງານຕໍ່ ຈາກພໍ່ແມ່ເຮັດໃຫ້ແລ້ວ ສານງານໃຫ້ແລ້ວ ກໍຕົວເອງນີ້ກໍເຮັດແລ້ວບັດນີ້ ເຮັດທຳທຸລະກິດຕໍ່ຂະຫຍາຍອອກໄປເລື້ອຍໆ ຕັ້ງຈິດຕັ້ງໃຈສານຕໍ່ທຸລະກິດຂອງພໍ່ ທຸລະກິດຂອງແມ່ຈົນລວຍ ຈົນໄດ້ເປັນ CEO ລວຍລະດັບປະເທດ. ຍ້ອນຫຍັງ? ຍ້ອນສິນ ຍ້ອນທຳ. ອັນນີ້ກໍຄືກັນເນາະ ເຮົາໄດ້ມາບວດ ເຮົາໄດ້ມາເຂົ້າຢູ່ໃນຜ້າເຫຼືອງ ຖ້າເຮົາປະຕິບັດດີ ປະຕິບັດຊອບ ຖ້າເຮົາຂະຫຍັນ ສິກອອກໄປ ເຮົາກໍຊິໄດ້ຂະຫຍັນຕໍ່ ກໍຊິໄດ້ຈະເລີນຮຸ່ງເຮືອງ ຈະໄດ້ເຮັດທຸລະກິດ ຫຼືວ່າເຮັດງານກໍຊິໄດ້ມີເງິນມີທອງ. ແຕ່ຖ້າຈັ່ງໃດກໍຢ່າໄດ໋ ສິກອອກໄປ ລວຍແລ້ວຢ່າລືມພະອາຈານໄດ໋ເນາະເຮີ້ຍ. ບໍ່ແມ່ນວ່າ ໂອ້ ຂ້ານ້ອຍໄປບວດກັບພະອາຈານແລ້ວ ລວຍແລ້ວ ຂ້ານ້ອຍຊິລືມພະອາຈານ ຢ່າລືມກັນໄດ໋. ບໍ່ເລີກະຖ້າພະອາຈານແບບຍ່າງຜ່ານກາຍເຮືອນກະນິມົນສັນນ້ຳໄດ້ເດີ ຈົວໂມ່ຈົວກອບແດ່ ຈົວໄອ້ໄພວັນເນາະ. ບໍ່ແມ່ນວ່າ ໂອ້ ຂ້ານ້ອຍໄປຢູ່ກັບພະອາຈານລິນນີ້ ແມ່ ເທດກະດົນ ສວດມົນກະດົນ ແຖມຍັງຕື່ນເຊົ້າອີກ ເຂົ້າກະສັນມື້ດຽວ ສັນມື້ດຽວ ສັນໄດ້ຢູ່ຕິ? ມື້ອື່ນອີກ 9 ໂມງ ສັນເຂົ້ານະ 9 ໂມງ. ຕອນເຊົ້າເຮົາກໍມາເກັບໃບບອກໃບໄມ້ ທຳຄວາມສະອາດນະ. ແຕ່ຖ້າຢາກກິນເຂົ້າແຫ້ງກະສັນມາມ່າຮອງທ້ອງກໍໄດ້ ມື້ອື່ນຕອນເຊົ້າແຈ້ງ ຫຼັງຈາກທີ່ສວດມົນແລ້ວນະ. ແຕ່ພະອາຈານເຄີຍຝຶກມາແລ້ວ ພະອາຈານກໍອົດທົນໄດ້. ແລ້ວ 9 ໂມງສັນເຂົ້າ ມື້ອື່ນເຊົ້າເຮົາກໍປະມານ 5 ໂມງເຄິ່ງ ເຮົາກໍມາສວດມົນຢູ່ນີ້ລະ. ສວດມົນ ຖ້າເອົາແຕ່ຕີ 4 ຖ້າແຕ່ 4 ໂມງເຊົ້າກໍມັນຢາກນອນໂພດເນາະເຮີ້ຍ. ປະມານ 5 ໂມງເຄິ່ງຊະເນາະ. ພະອາຈານກໍຊິມາພາສວດມົນຢູ່ນີ້ລະ. 5 ໂມງ 00 ເພາະມັນແຈ້ງແລ້ວ 5 ໂມງເຄິ່ງ 5 ໂມງ 00 ແຈ້ງແລ້ວຫວາ? ແຈ້ງແລ້ວ. 5 ໂມງເຄິ່ງຊະເນາະ. ເພື່ອໝູ່ຢາກຕື່ນສາຍໜ້ອຍໜຶ່ງໜ້ອຍເນາະ. ແຕ່ຢູ່ເຮືອນເຄີຍຕື່ນ 9 ໂມງ 10 ໂມງ ແລ້ວມາວັດແລ້ວຕື່ນແຕ່ 4 ນັ້ນດຽວຊິ ໂອ້ ບໍ່ໄຫວເນາະ. ຢ້ານບໍ່ໄດ້ນອນດຽວເຄິ່ງເນາະ. ເອົາແລ້ວ ເສັດຮຽບຮ້ອຍ ມື້ອື່ນນີ້ເຮົາຕື່ນ 5 ໂມງ ສົມມຸດວ່າ 5 ໂມງ 15 ນາທີ ເຮົາມານັ່ງຢູ່ນີ້. ນັ່ງຢູ່ນີ້ເສັດຮຽບຮ້ອຍ ພະອາຈານກໍຊິພາສວດມົນ ນັ່ງສະມາທິ. ເສັດຮຽບຮ້ອຍກໍແຜ່ເມດຕົງເມດຕາໃຫ້ເຈົ້າກຳນາຍເວນ ແລ້ວກໍເລີກ ກໍຖ້າຢາກໄປກິນໄຂ່ຕົ້ມກໍພຸ້ນລະ ສາລາພຸ້ນລະ ໃຫ້ໂຍມເຂົາຕົ້ມໄຂ່ໃຫ້ ແຕ່ເຮົາຢ່າເຮັດກິນເອງເດ້ ເຮັດກິນເອງບໍ່ໄດ້ເດ້. ແຕ່ຖ້າຢາກກິນມາມ່າອີ່ຫຼີ ຂ້ານ້ອຍນີ້ເຈັບທ້ອງອີ່ຫຼີອາຈານເອີຍ ຢາກກິນເຂົ້າແຫ້ງນີ້ກະອົດເອົາ 7 ມື້ໜຶ່ງດອກເນາະ. ອົດໄດ້ຢູ່ຕິໂຈກອບ? ໄດ້ຢູ່ເນາະ. ໂຈໂມ່ໄດ້ອົດໄດ້ຢູ່ເນາະ. ຢາສູບກໍເລີກແລ້ວ. ໂອ້ ສຸດຍອດເນາະເນາະ. ເອົາ ມື້ນີ້ກໍອະນຸໂມທະນາບຸນເດີ ບັດນີ້. ເອົາ ຍົກມືຂຶ້ນ. ສັບເປສັດຕາ ສະດາ ໂຫນຕຸ ອະເວລາ ສຸຂະຈີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເຖີດ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວະຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ສາທຸ ເອົາ ອະນຸໂມທະນາບຸນເດີມື້ນີ້. ໂອ້ ເອົາ ໃຫ້ຈົວນ້ອຍກະ ຫຼືຈັ່ງໃດ ຊິນອນເລີຍບໍ່ ຫຼືວ່າຊິນອນເລີຍເນາະ? ອໍ ຍິ້ມເປີຍໆ ເພິ່ນວ່າເພິ່ນໄດ້ນອນ. ເອົາ ພັກຜ່ອນຕາມອັດທະຍາໄສເດີ. ຫົ່ມຜ້າເປັນຢູ່ຕິ? ເປັນແລ້ວເນາະ. ເອົາ ພັນໆ ເອົາສາກ່ອນຊ່ວງນີ້. ໂອ້ ຄັກ ຈົວວັດຂ້ອຍ ບັດນີ້ມີແຕ່ຜູ້ໜ້າຕາດີແນວນີ້ຊິເນາະ. ອາຈານໜ້າຕາດີ ລູກສິດກໍໜ້າຕາດີ ເຫັນບໍ່? ຂ້ອຍເວົ້າແລ້ວ. ເອົາ ສາທຸ ສາທຸ. ເອົາ ເຮົາເກັບເດີ ໄອ້ຈົວເດີ ເກັບໃສ່ກັນເຮົາ ເກັບເອົາຊາດເອົາຫຍັງໄປໄວ້ ເອົາ ເສື້ອເກັບຊາດກ່ອນ ຖ້າເກັບເສື້ອເກັບຊາດກ່ອນ ລູກຈົວ. ດຽວພະອາຈານຊິພາໄປເບິ່ງ ແປັບໜຶ່ງ. ອັນນີ້ເດ້ ບໍ່ຢາກບວດນຳເຂົາບໍ່? ຮະ? ຮະ? ມື້ໃດບວດ? ມື້ອື່ນ. ອໍ ຢູ່ໃສລະເຈົ້າ? ນີ້ຢູ່ລຸ່ມນີ້ບໍ່? ຈະເລີນພອນເດີ ອອກຕົນຍາດໂຍມເດີ. ດຽວພະອາຈານຊິໃຫ້ເບິ່ງບັນຍາກາດທີ່ພະອາຈານໄດ້ເຮັດບ່ອນນັ່ງສະມາທິ. ຕອນນີ້ເຮົາກໍກໍ່ຂຶ້ນແລ້ວເນາະ ຖານພະພຸດທະຮູບເຮົາ ອອກຕົນຍາດໂຍມ. ອອກລູກເອງກ່ອນ ແລ້ວຮັບພອນກ່ອນ. ຮັບພອນຢາດນ້ຳກ່ອນ. ນີ້ໆໆ ອັນນີ້ກໍຄືຖານພະພຸດທະຮູບທີ່ເຮົາໄດ້ເຮັດໄດ້ທຳເນາະ. ໂຍມພໍ່ໂຍມແມ່ໂຍມພີ່ທ່ານໃດຟັງຢູ່ໃສກໍຝາກຄອມເມັນບອກພະອາຈານແດ່ເດີ. ນີ້ໆ ໂອ້ ນີ້ກ້ອນດິນບລັອກນີ້ ນີ້ ໂອ້ ໂຕ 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 ອຶບ ນີ້ ໃຫ້ອອກຕົນຍາດໂຍມໄດ້ເຫັນນຳກັນ. ໂອ້ ນີ້ ອັນນີ້ກໍຄືກຳລັງເຮັດ ກຳລັງທຳເນາະ. ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະເປັນເຈົ້າພາບເຈົ້າສັດທາ ຮ່ວມນຳກັນກໍສາມາດເປັນເຈົ້າພາບເຈົ້າສັດທາໄດ້ເດີ. ນີ້ ຕອນນີ້ພະອາຈານກຳລັງເຮັດ ສ້າງສະຖານທີ່ສວດມົນປະຕິບັດທຳ. ນີ້ ຕອນນີ້ກໍຈະຊື້ໄດມາໃສ່ ໄດນີ້ ອັນລະ 15,000 ເນາະ ອັນລະ 15,000 ນີ້ ອັນລະ 15,000. ຕອນນີ້ຍັງບໍ່ທັນມີເຈົ້າພາບສັກອັນ. ສາທຸ ຂໍໃຫ້ມີເຈົ້າພາບເຈົ້າສັດທາ ຊ່ວຍໄດ ຊ່ວຍຊື້ໄດສັກອັນເນາະ. ດຽວກໍຄ່ອຍຫາກັນອີກທີເນາະ. ນີ້ຖານພະພຸດທະຮູບເຮົາເນາະ. ອັນນີ້ກໍ ນີ້ໆ ອອກຕົນຍາດໂຍມ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາດຕິທຳເດີ. ນີ້ ກໍກຳລັງເຮັດ ກຳລັງທຳ ກຳລັງກໍ່ສ້າງໄປເລື້ອຍໆ ຄ່ອຍເຮັດ ຄ່ອຍເປັນ ຄ່ອຍໄປ ເອົາໄວ້ໃຫ້ບ່ອນນັ່ງສະມາທິ. ນີ້ ສາທຸເດີແມ່ນອາຈານ ສາທຸເດີ ອອກຕົນຍາດໂຍມ. ນີ້ ອັນນີ້ກໍຄືພະພຸດທະຮູບເຮົາເນາະ. ນີ້ ພະພຸດທະຮູບເຮົາເດີ ອະທິຖານເອົາເດີ ຂໍໃຫ້ໂຍມພໍ່ໂຍມແມ່ໂຍມພີ່ ຕັ້ງຈິດອະທິຖານເອົາ ໃຫ້ມີໂຊກ ໃຫ້ມີລາບ ໃຫ້ມີສຸຂະພາບແຂງແຮງ ຫາຍເຈັບຫາຍຈົນ ໃຫ້ມີເງິນເຫຼືອກິນເຫຼືອໃຊ້ ເຫຼືອໄວ້ສ້າງບຸນບາລະມີ ໃຫ້ເປັນເສດຖີໃຈບຸນ ໃຫ້ເປັນນາຍທຶນໃຈດີ ໃຫ້ໂຊກດີລ່ຳລວຍ ໃຫ້ໂຍມພໍ່ໂຍມແມ່ອະທິຖານເອົາເດີ ໃຫ້ໄດ້ຮ່ວມກິນຮ່ວມທານ ຮ່ວມສ້າງຮ່ວມສານຳກັນນີ້. ສາທຸ ສາທຸ. ອອກຕົນຍາດໂຍມຟັງຢູ່ໃສ ຝາກຄອມເມັນບອກພະອາຈານແດ່ເດີ. ກຳລັງເຮັດ ກຳລັງທຳເນາະ. ສາທຸ ສາທຸ. ນີ້ ອັນນີ້ກໍກຳລັງປັບພື້ນທີ່ ນີ້ ກຳລັງປັບພື້ນທີ່ ກຳລັງເຮັດ ເອົາໄວ້ຖ້າ ນີ້ໆ ເວລານັ່ງສະມາທິ ເວລາສວດມົນ ກໍຊິໄດ້ ຈະໄດ້ງ່າຍ. ອັນນີ້ເຈົ້າພາບໄດນີ້ເດີ ຜູ້ໃດຢາກຈະເປັນເຈົ້າພາບເນາະ. ໂອ້ ມັນຍາກເດ້ ມັນແພງ ຫ້າໂຕພຸ້ນນະ. ໂອ້ ອອກຕົນນະໂຍມ. ສາທຸ ສາທຸ. ພະອາຈານສ້າງຢູ່ໃສ? ສ້າງຢູ່ວັດພະອາຈານເນາະ ຢູ່ນະຄອນຫຼວງວຽງຈັນເດີ. ສາທຸເດີ ອອກຕົນຍາດໂຍມເດີ. ນີ້ ພໍດີ ພໍດີເລີຍນີ້. ຟັງຢູ່ຫຼວງ ພະບາດໂພນຊັນ. ສາທຸ. ອ້າວ ໃຫ້ເຮັງ ໃຫ້ລວຍ ໃຫ້ປັງເດີບາດນີ້. ໃຫ້ມີໂຊກມີລາບໄດ້ ໃຫ້ມີໂຊກມີລາບ ສຸຂະພາບແຂງແຮງ ໂຊກດີລ່ຳລວຍເດີ ບັດນີ້ເດີ ໂຍມພໍ່ໂຍມແມ່ເດີ ປາກເຊກະມາເນາະ ປາກເຊກະມາ ສາທຸ ສາທຸ ອ້າວ ອະນຸໂມທະນາບຸນເດີ ໄດ້ຮ່ວມສ້າງຮ່ວມສານຳກັນເດີ ຜູ້ໃດຢາກຈະຮ່ວມສ້າງຮ່ວມສາກໍສາມາດທັກທາຍໃນເຟສບຸກພະອາຈານໄດ້ເດີນີ້ ໂອ້ ອັນນີ້ກະດູ ຕາຍ ຂ້ອຍບ່ອນນັ່ງສະມາທິພາວະນາ ຄ່ອຍເຮັດຄ່ອຍເປັນຄ່ອຍໄປ ອ້າວ ຊ່ວຍສ້າງຊ່ວຍສາເດີ ອອກຕົນຍາດໂຍມ ຜູ້ໃດຢາກຊ່ວຍສ້າງຊ່ວຍສາເນາະ ຈົວກະບວດໃໝ່ ອອກຕົນຍາດໂຍມເອີຍນີ້ ຟັງຢູ່ຫຼັກ 20 ວັນທີ 7 ພະອາຈານໄປບິນທະບາດຢູ່ຫຼັກ 20 ເດີ. ເອົາ ເທັດ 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 ລົດກອບ ເອົາລົດກອບມາ ໂອ້ ຕົວນ້ອຍນີ້ເກັ່ງໃດ໋ ໂດຍ ໂອ້ ຄັກໆ ຜູ້ໃດຊິບວດອີກມື້ອື່ນນະ? ກັບໃຜອີກນະ? ບໍ່ບວດຕິ? ສອງບໍ່? ນະ ຢູ່ບ້ານໄດ້ຍ່າງຕິ? ຍັງຮຽນໜັງສືຢູ່ຕິເຈົ້າ? ຮະ? ໂອ້ ຜູ້ໃດຢາກເປັນເຈົ້າພາບບວດເນນກໍສາມາດອັນນັ້ນໄດ້ ອອກຕົນຍາດໂຍມເດີ ຊ່ວຍກັນເດີ ໂອ້ ຄັກບາດນີ້ ເອົາລະ ເຈົ້າພາບບວດເນນເດີ ຜູ້ໃດຢາກຈະເປັນເຈົ້າພາບເນາະ ສາທຸ ສາທຸ ເອົາລະ ພະອາຈານຂໍອະນຸຍາດປິດໄລຟ໌ແຄ່ນີ້ກ່ອນເດີ ໄດ້ຫຍັງມາລະມື້ນີ້? ເອົາ ສາທຸ ມື້ອື່ນບວດອີກສອງພຸ້ນນະ ຕົວນີ້ໄປຈັບນ້ຳ ມື້ອື່ນບວດອີກສອງນີ້ລະ ມື້ອື່ນບວດອີກສອງ ໂອ້ ຫາເຈົ້າພາບມາແລ້ວບັດນີ້ນະ ບວດຮຽນເລີຍວະ ຫຼືວ່າບວດບັດເຂົ້າຮຽນລະສິກ? ຮະ? ເດືອນໜຶ່ງ ອໍ ສະແດງວ່າຮອດຍາມເຂົ້າຮຽນລະສິກຂາ.